ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າວັນພຸດທີ 17 ທັນວາ 2025. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລີວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບປະຈັກ. ຈະພໍ້ກັນ 2 ວັນຕິດຕໍ່ກັນເນາະ, ສອງຄົນພວກເຮົາມານຳສະເໜີຂ່າວສານໃຫ້ບັນດາທ່ານໄດ້ຮັບຊາບນຳກັນໃນຕອນເຊົ້າຂອງມື້ນີ້. ເຈົ້າ, ຂ່າວເຊົ້າໃນມື້ນີ້ເຮົາກໍມີຫຼາຍຂ່າວທີ່ສຳຄັນ ແລະ ໜ້າສົນໃຈມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ຄະນະວິທະຍາສາດສິ່ງແວດລ້ອມ ມະຫາວິທະຍາໄລແຫ່ງຊາດ ຈັດພິທີສະເຫຼີມສະຫຼອງວັນສ້າງຕັ້ງຫຼັກສູດວິທະຍາສາດສິ່ງແວດລ້ອມຄົບຮອບ 20 ປີ 2004 ຫາ 2024 ໃນລະຫວ່າງວັນທີ 11 ຫາ 12 ທັນວາ 2025. ພິທີດັ່ງກ່າວໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 11 ທັນວາ 2025. ເຂົ້າຮ່ວມມີຮອງສາດສະດາຈານ ໄກສອນ ເພັງໂສພາ ຫົວໜ້າຄະນະວິຊາ ຄະນະວິທະຍາສາດສິ່ງແວດລ້ອມ, ພ້ອມດ້ວຍອະດີດການນຳ, ພະນັກງານອາວຸໂສ, ບຳນານ, ບັນດາຄູ່ຮ່ວມງານທັງພາຍໃນ ແລະ ຕ່າງປະເທດ, ພະນັກງານ, ຄູ, ອາຈານ, ນັກສຶກສາ ແລະ ພາກສ່ວນກ່ຽວຂ້ອງ. ໃນພິທີໄດ້ມີການຫວນຄືນປະຫວັດຄວາມເປັນມາວັນສ້າງຕັ້ງຫຼັກສູດວິທະຍາສາດສິ່ງແວດລ້ອມ, ເຊິ່ງຄະນະວິທະຍາສາດສິ່ງແວດລ້ອມໄດ້ຮັບການສ້າງຕັ້ງຂຶ້ນໃນປີ 2004, ໃນເບື້ອງຕົ້ນມີຊື່ວ່າ ສູນການສຶກສາສິ່ງແວດລ້ອມ ແລະ ການພັດທະນາ ຫຼື ສສພ, ເຊິ່ງມີພຽງຫຼັກສູດລະດັບປະລິນຍາຕີ 2+3 ໜຶ່ງຫຼັກສູດ ຄື ປະລິນຍາຕີວິທະຍາສາດສິ່ງແວດລ້ອມ. ມາຮອດປັດຈຸບັນ, ຄະນະວິທະຍາສາດສິ່ງແວດລ້ອມໄດ້ມີການເຕີບໃຫຍ່ຂະຫຍາຍຕົວ, ປະກອບມີເຈັດພະແນກເສນາທິການ, ມີສອງສູນວິຊາການ ແລະ ຫົວໜ່ວຍຂັບເຄື່ອນທາງວິຊາການສາມຫົວໜ່ວຍ, ອາສາສະໝັກ SEED, ທະນາຄານຂີ້ເຫຍື້ອ ຣີໄຊເຄິລ, ຫ້ອງເກັບຊາກຕົວຢ່າງສັດ, ມີສີ່ພາກວິຊາ, ມີຫ້າສາຂາຫຼັກສູດລົງເລິກ, ມີ 16 ໜ່ວຍວິຊາໃນລະດັບປະລິນຍາຕີ, ມີໜຶ່ງຫຼັກສູດປະລິນຍາຕີເຊື່ອມຕໍ່, ມີສອງຫຼັກສູດໃນລະດັບປະລິນຍາໂທ ແລະ ໜຶ່ງຫຼັກສູດໃນລະດັບປະລິນຍາເອກ. ຕະຫຼອດໄລຍະ 20 ປີ, ຄະນະວິທະຍາສາດສິ່ງແວດລ້ອມໄດ້ກໍ່ສ້າງບຸກຄະລາກອນອອກຮັບໃຊ້ສັງຄົມໄດ້ຫຼາຍກວ່າ 5,000 ຄົນ, ໄດ້ພັດທະນາຫຼັກສູດຝຶກອົບຮົມທາງດ້ານການປະເມີນຜົນກະທົບສິ່ງແວດລ້ອມຈຳນວນຫ້າຫຼັກສູດ ແລະ ໄດ້ຈັດຝຶກອົບຮົມໃຫ້ແກ່ພະນັກງານສູນກາງ, ແຂວງ, ເມືອງ, ເປົ້າໝາຍທັງໝົດ 460 ຄົນ. ເພື່ອເປັນການຍ້ອງຍໍຜົນງານ, ໄດ້ມີການມອບໃບຍ້ອງຍໍໃຫ້ແກ່ພະນັກງານ, ຄູ, ອາຈານ, ຄູ່ຮ່ວມງານທີ່ມີຜົນງານໃນການປະກອບສ່ວນໃນແຕ່ລະດ້ານຕະຫຼອດໄລຍະ 20 ປີຜ່ານມາ. ຕອນບ່າຍຂອງວັນດຽວກັນກໍໄດ້ມີກອງປະຊຸມວິຊາການດ້ານສິ່ງແວດລ້ອມ ແລະ ການພັດທະນາຄັ້ງທີ 1 ໂດຍການເຂົ້າຮ່ວມຂອງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ. ກອງປະຊຸມດັ່ງກ່າວນີ້ແມ່ນເປັນບາດກ້າວທີ່ສຳຄັນໃນການສ້າງເວທີວິຊາການລະດັບສາກົນ, ໂດຍມີຈຸດປະສົງເພື່ອສົ່ງເສີມການຄົ້ນຄວ້າວິໄຈ, ການເຜີຍແຜ່ຜົນງານທາງວິທະຍາສາດ ແລະ ແລກປ່ຽນບົດຮຽນລະຫວ່າງນັກຄົ້ນຄວ້າພາຍໃນ ແລະ ຕ່າງປະເທດ, ເພື່ອຊອກຫາແນວທາງໃນການຫຼຸດຜ່ອນຜົນກະທົບຈາກການພັດທະນາ ແລະ ການປ່ຽນແປງດິນຟ້າອາກາດ ທີ່ພວມເປັນບັນຫາທ້າທາຍຂອງໂລກໃນປັດຈຸບັນ. ກອງປະຊຸມວິຊາການໃນຄັ້ງນີ້ມີເນື້ອໃນຄວບຄຸມສີ່ສາຂາທີ່ສຳຄັນຄື ວິທະຍາສາດສິ່ງແວດລ້ອມ ແລະ ການຈັດການສິ່ງແວດລ້ອມ, ເຕັກໂນໂລຊີສິ່ງແວດລ້ອມ ແລະ ການວາງແຜນພັດທະນາ ແລະ ການສຶກສາສິ່ງແວດລ້ອມ. ໄປທີ່ຄະນະກະເສດສາດມະຫາວິທະຍາໄລແຫ່ງຊາດ ໄດ້ຈັດງານພົບປະອະດີດນັກສຶກສາ ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 50 ປີແຫ່ງການສ້າງຕັ້ງຄະນະກະເສດສາດ. ງານພົບປະອະດີດນັກສຶກສາຄະນະກະເສດສາດມະຫາວິທະຍາໄລແຫ່ງຊາດ ໄດ້ຈັດຂຶ້ນໃນຕອນທ້າຍອາທິດຜ່ານມາ ທີ່ວິທະຍາເຂດນາບົງ, ໂດຍມີພະນັກງານ, ຄູອາຈານ, ສິດເກົ່າ ແລະ ນັກສຶກສາປັດຈຸບັນເຂົ້າຮ່ວມ. ງານພົບປະຄັ້ງນີ້ເປັນສ່ວນໜຶ່ງຂອງການສະເຫຼີມສະຫຼອງຄົບຮອບ 50 ປີ ແຫ່ງການສ້າງຕັ້ງສະຖາບັນການສຶກສາກະເສດນາບົງໃນເມື່ອກ່ອນ, ກໍຄືຄະນະກະເສດສາດໃນປັດຈຸບັນ, ເຊິ່ງເປັນເວທີແຫ່ງການຫວນຄືນຄວາມຫຼັງ, ການແລກປ່ຽນປະສົບການ ແລະ ການສ້າງສາຍສຳພັນອັນແໜ້ນແຟ້ນລະຫວ່າງຄູອາຈານ, ພະນັກງານ ແລະ ອະດີດນັກສຶກສາທຸກລຸ້ນ. ທັດສະນະຂອງຂ້າພະເຈົ້າເຫັນວ່າ 50 ປີທີ່ຜ່ານມານີ້ ເລີ່ມຈາກທີ່ມີຂໍ້ຫຍຸ້ງຍາກທັງໝົດ ເລີ່ມຕົ້ນເກືອບບໍ່ມີຫຍັງ ມາຮອດປັດຈຸບັນນີ້ ພວກເຮົາຖືວ່າໄດ້ມີການພັດທະນາຫຼາຍ. ອັນນີ້ກໍຍ້ອນວ່າພວກເຮົາໄດ້ຮັບການຊຸກຍູ້ ແລະ ໃຫ້ການສະໜັບສະໜູນເບື້ອງລັດຖະບານ ກໍຄືໂດຍສະເພາະເປັນມະຫາວິທະຍາໄລແຫ່ງຊາດ, ກະຊວງກະສິກຳ ແລະ ກະຊວງສຶກສາທິການ ແລະ ກິລາ. ພວກເຮົາກໍມີຜົນງານຫຼາຍດ້ານໃນການສ້າງວິຊາການ ແລ້ວຂ້າພະເຈົ້າສາມາດເວົ້າໄດ້ວ່າ ນັກວິຊາການທີ່ຈົບຈາກພວກເຮົາໄປນີ້ປະມານ 10,000 ຄົນ ໃນໄລຍະ 50 ປີນີ້ ເປັນເມັດພັນທີ່ດີ ແລະ ກໍເປັນຄົນທີ່ມີຄວາມຮູ້ຄວາມສາມາດທີ່ໄດ້ປະກອບສ່ວນທັງພາກລັດ ແລະ ເອກະຊົນຢູ່ໃນຂອບເຂດທົ່ວປະເທດ, ເຮັດໃຫ້ການພັດທະນາກະສິກຳຂອງເຮົານັບມື້ນັບກ້າວຂຶ້ນ ກໍຍ້ອນໝາກຜົນງານທີ່ມີສ່ວນຮ່ວມຂອງການສ້າງວິຊາການຢູ່ໃນສະຖາບັນການສຶກສາແຫ່ງນີ້ເນາະ. ງານພົບປະກັນຄັ້ງນີ້ເປັນການສ້າງເຄືອຂ່າຍອັນສຳຄັນ ເພື່ອປະກອບສ່ວນເຂົ້າໃນການພັດທະນາຂະແໜງກະສິກຳ ແລະ ຊົນນະບົດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງອະດີດນັກສຶກສາທີ່ຈົບຈາກຄະນະກະເສດສາດຫຼາຍທ່ານໄດ້ກາຍເປັນຜູ້ຊ່ຽວຊານ, ພະນັກງານນຳພາ, ນັກທຸລະກິດ ແລະ ຜູ້ບໍລິຫານລະດັບສູງໃນຂົງເຂດຕ່າງໆ, ເຊິ່ງໄດ້ນຳເອົາຄວາມຮູ້ ແລະ ປະສົບການມາແລກປ່ຽນກັບຄູອາຈານ ແລະ ນັກສຶກສາປັດຈຸບັນ. ເປັນໂອກາດທີ່ດີໃນການເຊື່ອມສາຍສຳພັນກັບໝູ່ເພື່ອນ ແລະ ພົບປະລຸ້ນເອື້ອຍອ້າຍກັບລຸ້ນນ້ອງທີ່ເຮັດວຽກໃນຂະແໜງດຽວກັນ, ເຮັດໃຫ້ມີການແລກປ່ຽນບົດຮຽນ, ຂໍຄຳປຶກສາ ແລະ ສ້າງເຄືອຂ່າຍການຮ່ວມມືທາງດ້ານວິຊາການໄດ້ຢ່າງມີປະສິດທິພາບ. ຂ້າພະເຈົ້າຮູ້ສຶກດີໃຈທີ່ໄດ້ກັບມາຄະນະກະເສດສາດອີກເທື່ອໜຶ່ງເນາະ, ກໍໄດ້ເຫັນການປ່ຽນແປງ ແລ້ວກໍມີ ເລີ່ມຈາກຄວາມຊົງຈຳໃນອະດີດທີ່ໄດ້ມາໃຊ້ຊີວິດຢູ່ນີ້. ເຖິງວ່າພວກເຮົາໄດ້ຮຽນຮູ້ຫຼາຍຢ່າງ ທັງໃນຫຼັກສູດ ແລະ ນອກຫຼັກສູດ, ໄດ້ມີການຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານ ຄືຂ້າພະເຈົ້າປັດຈຸບັນນີ້ເປັນພະນັກງານຂອງກົມປູກຝັງ, ຫົວໜ້າສູນປ້ອງກັນພືດ ແລະ ໂດຍພື້ນຖານທີ່ໄດ້ບົດຮຽນຈາກຄະນະກະເສດສາດນີ້ ເຮັດໃຫ້ຂ້າພະເຈົ້າໄດ້ມີການພັດທະນາເປັນວິຊາການທີ່ກ້າວໜ້າໃນປັດຈຸບັນນີ້ ແລະ ປັດຈຸບັນນີ້ກໍກຳລັງສຶກສາຕໍ່ປະລິນຍາເອກ. ເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ເຂົ້າຮ່ວມງານສະເຫຼີມສະຫຼອງ 50 ປີ ວັນສ້າງຕັ້ງ ຄກສ ພວກເຮົາ ກໍຖືວ່າໃນການຈັດງານ ຈັດພິທີຂອງເພິ່ນ ກໍຖືວ່າເປັນມິຕິໃໝ່ໜຶ່ງເນາະ ທີ່ພວກເຮົາສິດເກົ່າໄດ້ມີການພົບປະ ແລກປ່ຽນບົດຮຽນເຊິ່ງກັນແລະກັນ, ບໍ່ວ່າທາງດ້ານເຕັກນິກ ວິທີການຕ່າງໆ ທີ່ເພິ່ນໄດ້ນຳມາສະເໜີ ກໍຄືງານເສວະນາ ແລ້ວກະການແລກປ່ຽນບົດຮຽນເຊິ່ງກັນແລະກັນ. ເຈົ້າ, ໃນອະດີດຜ່ານມາທີ່ຂ້າພະເຈົ້າໄດ້ມາສຶກສາຢູ່ສະຖາບັນແຫ່ງນີ້ເນາະ ກໍຖືວ່າພື້ນຖານໂຄງລ່າງເບື້ອງຕົ້ນກໍຍັງບໍ່ມີຄວາມສວຍຈົດງົດງາມເຖິງຂະໜາດນີ້ເນາະ ແລ້ວກະຄວາມເປັນລະບຽບຮຽບຮ້ອຍ ຫຼືວ່າທາງລູກສິດ ຫຼືວ່າຄູອາຈານເນາະ ກໍຍັງບໍ່ໄດ້ຫຼາກຫຼາຍເນາະ. ມາເຖິງປັດຈຸບັນນີ້ກໍຖືວ່າຄະນະກະເສດສາດພວກເຮົາໄດ້ສ້າງຕັ້ງມາຄົບຮອບ 50 ປີ ກໍຖືວ່າມີການປັບປຸງໂຄງລ່າງພື້ນຖານຫຼາຍດ້ານ ມີການປັບປຸງດີຂຶ້ນ ໂດຍສະເພາະຫ້ອງຮຽນ. ໃນງານສະເຫຼີມສະຫຼອງຄົບຮອບ 50 ປີຂອງຄະນະກະເສດສາດມະຫາວິທະຍາໄລແຫ່ງຊາດ, ນອກຈາກຈະມີງານພົບປະອະດີດນັກສຶກສາແລ້ວ, ຍັງມີກິດຈະກຳທີ່ໜ້າສົນໃຈອື່ນໆ ເຊັ່ນ ຮ້ານວາງສະແດງຜົນງານວິຊາການ, ວາງສະແດງຜົນງານຄົ້ນຄວ້າ ແລະ ນະວັດຕະກຳໃໝ່ໆ ຈາກທຸກພາກວິຊາ ແລະ ທຸກສາຂາວິຊາຂອງຄະນະ, ງານວາງສະແດງສິນຄ້າກະສິກຳ, ເປີດໂອກາດໃຫ້ຜູ້ປະກອບການ ແລະ ນັກສຶກສາໄດ້ວາງຂາຍຜະລິດຕະພັນກະສິກຳ ແລະ ອາຫານປອດສານພິດ, ການບໍລິການສຸຂະພາບ ແລະ ສັກຢາວັກຊີນໃຫ້ແກ່ສັດຂອງປະຊາຊົນ ແລະ ຜູ້ເຂົ້າຮ່ວມງານ. ການສະເຫຼີມສະຫຼອງຄັ້ງນີ້ ໄດ້ສະແດງໃຫ້ເຫັນເຖິງຄວາມເຂັ້ມແຂງ ແລະ ການເຕີບໃຫຍ່ຂະຫຍາຍຕົວຂອງຄະນະກະເສດສາດມະຫາວິທະຍາໄລແຫ່ງຊາດ ໃນການເປັນສູນກາງການສຶກສາ ແລະ ການຄົ້ນຄວ້າດ້ານກະສິກຳຂອງປະເທດ. ໄດ້ມີການສຳມະນາການສ້າງຄວາມເປັນຜູ້ນຳໃຫ້ໄວໜຸ່ມ 2025 ເພື່ອສ້າງແຮງບັນດານໃຈໃຫ້ຜູ້ນຳລາວຮຸ່ນໃໝ່ ທີ່ຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ເມື່ອວັນທີ 15 ທັນວາຜ່ານມາ. ການສຳມະນາຄັ້ງນີ້ຈັດຂຶ້ນໂດຍໂຄງການພັດທະນາຜູ້ນຳໄວໜຸ່ມໃນພາກພື້ນອາຊຽນ ທີ່ດຳເນີນງານໂດຍບໍລິສັດ Accurate ແລະ Band for Good ເພື່ອສົ່ງເສີມການຮຽນຮູ້ທີ່ມີຈຸດປະສົງ ແລະ ການພັດທະນາອາຊີບທີ່ມີຄວາມຕ້ອງການໃນສັງຄົມ. ການສຳມະນານີ້ດຳເນີນງານຜ່ານຮູບແບບຄູ່ຮ່ວມງານກັບມະຫາວິທະຍາໄລ ແລະ ອົງກອນທ້ອງຖິ່ນ ເພື່ອໃຫ້ໂອກາດແກ່ນັກສຶກສາທີ່ມີພື້ນຖານຊີວິດທີ່ແຕກຕ່າງ ໃຫ້ໄດ້ເຂົ້າຮ່ວມໂຄງການໂດຍບໍ່ເສຍຄ່າ. ໂດຍມີນັກສຶກສາເຂົ້າຮ່ວມປະມານ 200 ຄົນ ເພື່ອຮຽນຮູ້ກ່ຽວກັບຄວາມເປັນຜູ້ນຳໃນການພັດທະນາຕົນເອງ, ການຮ່ວມມືສົ່ງເສີມນະວັດຕະກຳ ແລະ ຄວາມຮັບຜິດຊອບຕໍ່ສັງຄົມ ຜ່ານການບັນຍາຍ, ການຝຶກອົບຮົມ ແລະ ເຮັດກິດຈະກຳ. Accurate ແມ່ນບໍລິສັດພັດທະນາຄວາມເປັນຜູ້ນຳທີ່ກໍ່ຕັ້ງໂດຍທ່ານ Lawrence Lee ມຸ່ງໝັ້ນໃນການສົ່ງເສີມໃຫ້ໄວໜຸ່ມ ແລະ ພະນັກງານໃຫ້ມີທັກສະຄວາມເປັນຜູ້ນຳຢ່າງມີຈຸດປະສົງ ແລະ ທັກສະຊີວິດທີ່ປະຕິບັດໄດ້ໃນຊີວິດຈິງ. ທ່ານ Lawrence Lee ກ່າວວ່າ, ຄວາມເປັນຜູ້ນຳເລີ່ມຈາກການມີຈຸດປະສົງ, ບໍ່ແມ່ນເລື່ອງຊັ້ນຕຳແໜ່ງ. ເມື່ອໄວໜຸ່ມເຂົ້າໃຈສິ່ງທີ່ຕົນເອງມີຄວາມເຊື່ອ ແລະ ສິ່ງທີ່ເຂົາສາມາດມີສ່ວນຮ່ວມໄດ້, ພວກເຂົາຈະກາຍເປັນຜູ້ນຳທີ່ສ້າງການປ່ຽນແປງໃນທາງບວກ. ໂຄງການນີ້ໄດ້ຈັດຂຶ້ນແລ້ວໃນປະເທດກຳປູເຈຍ, ອິນໂດເນເຊຍ, ສິງກະໂປ ແລະ ໄທ. ປີນີ້ໄດ້ເລີ່ມຕົ້ນໃນລາວ ເພື່ອຂະຫຍາຍໂຄງການພາກພື້ນອາຊຽນ, ເຊື່ອມໂຍງນັກສຶກສາເຂົ້າກັບການຮຽນຮູ້ຈາກປະສົບການຈິງ ແລະ ການຝຶກງານກັບອົງກອນທີ່ມີຄວາມມຸ່ງໝັ້ນຕໍ່ການເຕີບໂຕຢ່າງມີຄວາມຮັບຜິດຊອບ. ຊຶ່ງໂຄງການນີ້ຍຶດຕາມຫຼັກ Purpose Formula ຊ່ວຍໃຫ້ນັກສຶກສາເຂົ້າໃຈຈຸດແຂງ ແລະ ຄວາມມັກຂອງຕົນເອງ ເພື່ອສ້າງຄວາມໝາຍໃນການເປັນຜູ້ນຳທີ່ມີຄວາມເຊື່ອມໂຍງລະຫວ່າງຄວາມເປັນຕົວເອງ ແລະ ຢາກສ້າງຜົນກະທົບດ້ານບວກຕໍ່ສັງຄົມຢ່າງແທ້ຈິງ. ດຣ. ສຸລິຍາ ມຸນນະລາດ ຫົວໜ້າກົມຮ່ວມມືສາກົນ ມະຫາວິທະຍາໄລແຫ່ງຊາດ ກ່າວວ່າ ຜ່ານການປະສານການສຶກສາ, ການພັດທະນາຜູ້ນຳ ແລະ ການຮຽນຮູ້ຈາກປະສົບການ, ພວກເຮົາມຸ່ງໝັ້ນກະກຽມຜູ້ນຳລາວຮຸ່ນໃໝ່ ໃຫ້ຄິດແບບວິເຄາະ, ມີຄວາມຮັບຜິດຊອບ ແລະ ມີສ່ວນຮ່ວມໃນການພັດທະນາຊຸມຊົນ ແລະ ປະເທດຊາດ. ດັ່ງນັ້ນ, ການສຳມະນາຄັ້ງນີ້ເປັນບາດກ້າວສຳຄັນໃນການສ້າງຜູ້ນຳລາວຮຸ່ນໃໝ່ ໃຫ້ມີແນວຄິດ, ທັກສະ ແລະ ຄວາມໝັ້ນໃຈໃນການຮ່ວມມືພັດທະນາປະເທດ. ມາຕໍ່ທີ່ທ່ານນາງ ອາດີນາ ມະຫາວົງ ໄດ້ລາງວັນມາດາມໂລກ 2025 ຫຼື The World Madam 2025 ຢ່າງສົມກຽດ ດ້ວຍຄຸນສົມບັດອັນໂດດເດັ່ນ ທັງບຸກຄະລິກກະພາບ, ຄວາມຮູ້ຄວາມສາມາດ ແລະ ບົດບາດການເປັນຜູ້ນຳໃນສັງຄົມ. ໃນປີ 2025 ນີ້ ນັບເປັນອີກໜຶ່ງເຫດການທີ່ໜ້າພາກພູມໃຈຂອງແມ່ຍິງລາວ ເມື່ອທ່ານນາງ ອາດີນາ ມະຫາວົງ ສາມາດຄວ້າສາມລາງວັນມາດາມໂລກ 2025 The World Madam 2025, ມາດາມໂລກອາຊີ 2025, The World Madam Asian 2025 ແລະ ມາດາມໂລກລາວ 2025 ແລະ The World Madam ລາວ 2025 ໄດ້ຢ່າງສົມກຽດ ດ້ວຍຄຸນສົມບັດອັນໂດດເດັ່ນທາງດ້ານບຸກຄະລິກກະພາບ, ຄວາມຮູ້ຄວາມສາມາດ ແລະ ບົດບາດການເປັນຜູ້ນຳໃນສັງຄົມ. ພິທີມອບລາງວັນໄດ້ຈັດຂຶ້ນໃນວັນທີ 27 ຫາ 29 ພະຈິກ 2025 ທີ່ສາທາລະນະລັດປະຊາຊົນຈີນ ພາຍໃຕ້ຄຳຂວັນ ບາດກ້າວນ້ອຍໆສຳລັບແມ່ຍິງ, ບາດກ້າວໃຫຍ່ສຳລັບທົ່ວໂລກ One small step for Madam, one giant leap for the world. ທ່ານນາງ ອາດີນາ ມະຫາວົງ ໄດ້ໃຫ້ສຳພາດກັບສື່ມວນຊົນໃນວັນທີ 13 ທັນວາ 2025 ທີ່ນະຄອນຫຼວງວຽງຈັນວ່າ ການປະກວດ World Madam ເປັນການປະກວດລະດັບນານາຊາດທີ່ຈັດຂຶ້ນເປັນປະຈຳທຸກປີ ເພື່ອສົ່ງເສີມບົດບາດ ແລະ ສັກກະຍະພາບຂອງແມ່ຍິງທີ່ມີຄວາມພ້ອມທາງດ້ານບຸກຄະລິກກະພາບ, ຄວາມຮູ້, ຄຸນນະທຳ, ຄວາມສາມາດ ແລະ ຈິດໃຈການຮັບໃຊ້ສັງຄົມ ໂດຍການສ້າງໃຫ້ເພດຍິງມີຄວາມເປັນຜູ້ນຳ. ສຳລັບປີນີ້ນັບເປັນຄັ້ງທຳອິດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ເຂົ້າຮ່ວມການປະກວດ ໂດຍທ່ານນາງ ອາດີນາ ມະຫາວົງ ເປັນຕົວແທນຂອງແມ່ຍິງລາວ, ເຊິ່ງມີຜູ້ເຂົ້າຮ່ວມຈາກຫຼາຍກວ່າ 20 ປະເທດເຂົ້າຮ່ວມ. ໃນເວທີປະກວດ, ທ່ານນາງ ອາດີນາ ມະຫາວົງ ໄດ້ນຳສະເໜີການຟ້ອນບົດເພງຈຳປາເມືອງລາວ ໃນຊຸດຜ້າໄໝລາວທີ່ມີການປັກດິ້ງລວດລາຍຂອງຫຼວງພະບາງ, ອັນເປັນການສະທ້ອນເອກະລັກ ແລະ ວັດທະນະທຳທີ່ສວຍສົດງົດງາມຂອງລາວ, ພ້ອມທັງການສະແດງທ່າເຕັ້ນບາສໂລບ ເພື່ອສື່ຄວາມໝາຍເຖິງຄວາມແຂງແຮງ ແລະ ຄວາມສາມັກຄີຂອງປະຊາຊົນລາວ. ການໄດ້ຮັບລາງວັນໃນຄັ້ງນີ້ແມ່ນລະດັບນານາຊາດຄັ້ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນສາຍການປະກວດນີ້. ກະພູມໃຈທີ່ໄດ້ຕຳແໜ່ງນີ້ມາ. ໄດ້ຕຳແໜ່ງນີ້ມາເພື່ອຫຍັງ? ບໍ່ແມ່ນໄດ້ຕຳແໜ່ງມາຊື່ໆເນາະ. ເຮົາຕ້ອງມີການປະສານງານ ແລະກະມີການເຊື່ອມໂຍງ ເອົາຜະລິດຕະພັນທີ່ໃດທີ່ວ່າຂອງລາວເຮົາ ໃຫ້ມັນສ້າງແບຣນເປັນມາດາມເວີ ໃນທົ່ວໂລກສາມາດຊົມໃຊ້ໄດ້ ແລະໄດ້ມານີ້ກະປຶ້ມປີຕິດີໃຈແທ້ໆເນາະ. ແລະກະໃນນັ້ນຍັງບໍ່ພໍ ເຮົາຕ້ອງຍ່າງຕໍ່ກ່ອນເພື່ອຊິໄດ້ ກະແມ່ນຄຸນນະວຸດເຮົາມີມາຈັກປີມາແລ້ວເນາະ 62 ແລ້ວເນາະ 63 ຊິເຂົ້າແລ້ວ ແລະຄຸນນະວຸດເຮົາມາຕ່າງໆນີ້ ເພື່ອຊິມາເຖິງມື້ນີ້ກະບໍ່ແມ່ນງ່າຍເນາະ. ໃນໂອກາດນີ້ ທ່ານນາງ ອາດີນາ ມະຫາວົງ ໄດ້ນຳຜ້າໄໝມ່ອນລາວທີ່ມີລວດລາຍອັນຈົບງາມເປັນເອກະລັກສະເພາະຈຳນວນ 30 ຜືນ ເພື່ອນຳໄປເປັນຂອງທີ່ລະນຶກໃຫ້ແກ່ຜູ້ເຂົ້າຮ່ວມ, ແຕ່ເນື່ອງຈາກຈຳນວນຜູ້ເຂົ້າຮ່ວມມີຮອດ 40 ຄົນ, ທ່ານຈຶ່ງໄດ້ມອບຜ້າດັ່ງກ່າວໃຫ້ແກ່ຄະນະຈັດຕັ້ງໂຄງການ, ແຕ່ທາງໂຄງການໄດ້ເອົາໄປຈຳໜ່າຍ ແລະ ນຳລາຍຮັບເຂົ້າສະໜັບສະໜູນກິດຈະກຳຂອງອົງກອນ. ຂອບໃຈພັກ ແລະ ລັດນີ້ແຫຼະທີ່ວ່າຊຸກຍູ້ເຮົາເກີດມາໃນແຜ່ນດິນນີ້ ກະຄົບຮອບ 50 ປີເນາະ ກະເປັນຂອງຂວັນອັນໜຶ່ງໃຫ້ແກ່ວັນຊາດເຮົາ ແລະກະຄົບຮອບລຸງໄກສອນ 105 ປີອີກ. ໂຕເອງກະເປັນລູກສະຫວັນຫຼານເຊໂປນ ແລະກະຂອບໃຈທຸກຄົນທີ່ມີສ່ວນຮ່ວມໃນການທີ່ວ່າຊ່ວຍເຫຼືອອາດີນາ ມະຫາວົງ ໄດ້ເປັນມາດາມເວີໃນມື້ນີ້ເນາະ. ມາດາມອາດີນາ ມະຫາວົງ ແລະ ມາດາມເວີ ມາດາມອາຊຽນ ແລະກະຈະບໍ່ຢຸດຢູ່ນີ້ ແລະ ທຸກສິ່ງທຸກຢ່າງກໍຕ້ອງຂໍໃຫ້ສັງຄົມມີສ່ວນຮ່ວມນຳກັນ ຜູ້ດຽວນີ້ມັນບໍ່ໄດ້. ນັ້ນແຫຼະ ເຮົາຈະເອົາແນວໃດທີ່ວ່າເອົາອ້າຍເອື້ອຍນ້ອງເຮົາອອກໄປສູ່ຊາວໂລກນຳກັນ ໃຫ້ມີກຽດຕິກຸນອັນນີ້ ໃຫ້ມີການເຄື່ອນໄຫວນຳກັນ. ເວທີການປະກວດມາດາມໂລກ 2025 ເປັນໂຄງການຈັດຂຶ້ນທົ່ວໂລກ ເພື່ອເປັນເວທີເຊື່ອມຕໍ່ແມ່ຍິງທີ່ແຕ່ງງານແລ້ວ ມີບົດບາດໃນດ້ານການເມືອງ, ເສດຖະກິດ, ເຕັກໂນໂລຊີ, ວັດທະນະທຳ ແລະ ຂົງເຂດອື່ນໆທົ່ວໂລກ, ກາຍເປັນເວທີສ້າງແຮງບັນດານໃຈ ແລະ ຊຸກຍູ້ໃຫ້ບັນດາແມ່ຍິງເອົາໃຈໃສ່ດູແລຕົວເອງໃນຂະນະທີ່ເຮັດວຽກໜັກ ເພື່ອອາຊີບ, ຄອບຄົວ ແລະ ຄົນຮຸ່ນຫຼັງ, ທັງເປັນການສ້າງແບບຢ່າງໃນທາງບວກຫຼາຍຂຶ້ນສຳລັບແມ່ຍິງ, ໂດຍຜ່ານການສົ່ງເສີມສຸຂະພາບ, ຄວາມງາມ ແລະ ຄວາມຮັກ, ການເຂົ້າຮ່ວມໃນກິດຈະກຳການກຸສົນທາງສັງຄົມ, ການຊ່ວຍເຫຼືອຜູ້ດ້ອຍໂອກາດ ແລະ ຄົນພິການ ແລະ ການຮ່ວມມືເພື່ອບັນລຸເປົ້າໝາຍຂອງຄອບຄົວ, ແບ່ງປັນຄວາມສາມັກຄີ ແລະ ຄວາມສຸກທົ່ວໂລກ. ສຳລັບ World Madam ASEAN 2026 ແມ່ນຈະຈັດຂຶ້ນທີ່ປະເທດມາເລເຊຍ. ທ່ານຜູ້ຊົມ, ເນື່ອງໃນໂອກາດຄົບຮອບ 105 ປີ ວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ, ທີມໂທລະພາບແຫ່ງຊາດລາວໄດ້ມີບົດຄວາມກ່ຽວກັບປະທານໄກສອນ ພົມວິຫານ, ເຊິ່ງທ່ານບໍ່ພຽງແຕ່ເປັນຜູ້ນຳຂອງພັກລັດຂອງປະຊາຊົນລາວບັນດາເຜົ່າເທົ່ານັ້ນ, ທ່ານຍັງເປັນບຸກຄົນຜູ້ໂດດເດັ່ນໃນຂະບວນການປະຕິວັດອິນໂດຈີນ ແລະ ເປັນມິດສະຫາຍທີ່ຍິ່ງໃຫຍ່ຂອງພັກລັດ ແລະ ປະຊາຊົນຫວຽດນາມ. ປະທານໄກສອນ ພົມວິຫານ ບໍ່ພຽງແຕ່ເປັນຜູ້ນຳຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າເທົ່ານັ້ນ, ທ່ານຍັງເປັນບຸກຄົນຜູ້ໂດດເດັ່ນຂອງຂະບວນການປະຕິວັດອິນໂດຈີນ ແລະ ເປັນມິດສະຫາຍຜູ້ຍິ່ງໃຫຍ່ຂອງພັກ, ລັດ ແລະ ປະຊາຊົນຫວຽດນາມ. ຊີວິດ ແລະ ພາລະກິດການປະຕິວັດຂອງທ່ານ ໄດ້ຜູກພັນກັບການຕໍ່ສູ້ເພື່ອປົດປ່ອຍຊາດ, ການສ້າງຕັ້ງພັກປະຊາຊົນປະຕິວັດລາວ, ການສ້າງແນວທາງຄວາມສາມັກຄີເປັນປຶກແຜ່ນຂອງປວງຊົນທັງຊາດ, ໂດຍສະເພາະຢ່າງຍິ່ງແມ່ນການວາງຮາກຖານ ແລະ ພັດທະນາສາຍພົວພັນພິເສດລະຫວ່າງລາວ-ຫວຽດນາມ. ໃນປີ 1935 ເມື່ອທ່ານເດີນທາງໄປສຶກສາຢູ່ໂຮງຮຽນເບື່ອຍ ຢູ່ຮ່າໂນ້ຍ, ປັດຈຸບັນຄືໂຮງຮຽນມັດທະຍົມຕອນປາຍຈຸວານອານ, ປະທານໄກສອນ ພົມວິຫານ ໄດ້ມີໂອກາດສຶກສາແນວຄິດມາກ-ເລນິນ, ລວມທັງຮັບຮູ້ຂະບວນການຕໍ່ສູ້ເພື່ອປົດປ່ອຍຊາດທີ່ກຳລັງຂະຫຍາຍຕົວໃນອິນໂດຈີນ. ນັບແຕ່ນັ້ນມາ, ທ່ານໄດ້ຕິດແໜ້ນກັບສາຍພົວພັນພິເສດລະຫວ່າງລາວ-ຫວຽດນາມ, ເຊິ່ງຕໍ່ມາທ່ານກໍໄດ້ຢ້ຳວ່າເປັນອາວຸດທາງການເມືອງ ແລະ ມະນຸດສະທຳ ທີ່ນຳພາການປະຕິວັດລາວໄປສູ່ຄວາມສຳເລັດ. ໄລຍະແຕ່ປີ 1940 ເຖິງ 1945 ພາຍໃຕ້ອິດທິພົນຂອງການປະຕິວັດເດືອນສິງຫາໃນໂຊວຽດ ແລະ ຂະບວນການປົດປ່ອຍຊາດໃນພາກພື້ນທີ່ກຳລັງເຕີບໃຫຍ່, ປະທານໄກສອນ ພົມວິຫານ ໄດ້ເລີ່ມເຄື່ອນໄຫວລັບ ແລະ ຈັດຕັ້ງກອງກຳລັງປະກອບອາວຸດຢູ່ລາວ. ດ້ວຍວິໄສທັດຍຸດທະສາດ, ທ່ານໄດ້ເຫັນວ່າການປະຕິວັດລາວຕ້ອງໄດ້ກ້າວໄປຄຽງຄູ່ກັບການປະຕິວັດຂອງຫວຽດນາມ ແລະ ຂະບວນການປະຕິວັດອິນໂດຈີນ, ລວມທັງຕ້ອງອາໄສພະລັງຄວາມສາມັກຄີເປັນເອກະພາບພາຍໃນຊາດ ແລະ ພະລັງສາກົນຂອງຊົນຊັ້ນກຳມະກອນ. ຕະຫຼອດເສັ້ນທາງຂອງການປະຕິວັດຂອງທ່ານ, ໂດຍສະເພາະໃນໄລຍະປີເດືອນແຫ່ງການຕໍ່ສູ້ຮ່ວມກັບຫວຽດນາມ ເພື່ອຂັບໄລ່ສັດຕູ, ຕະຫຼອດເສັ້ນທາງການປະຕິວັດຂອງທ່ານ, ໂດຍສະເພາະໄລຍະປີເດືອນແຫ່ງການຕໍ່ສູ້ຮ່ວມກັບຫວຽດນາມ ເພື່ອຂັບໄລ່ສັດຕູຮ່ວມ ແລະ ປົດປ່ອຍຊາດ, ປະທານໄກສອນ ພົມວິຫານ ໄດ້ມີຄວາມເຄົາລົບຮັກເປັນພິເສດ, ຄວາມເຄົາລົບຮັກ ແລະ ຄວາມເຊື່ອໝັ້ນຢ່າງຍິ່ງຕໍ່ກັບປະທານໂຮຈິມິນ ແລະ ສະຫາຍຫວຽດນາມ. ຄວາມຜູກພັນທີ່ແໜ້ນແຟ້ນນີ້ໄດ້ກາຍເປັນໜຶ່ງໃນຮາກຖານທີ່ແຂງແກ່ນໃຫ້ແກ່ສອງພັກ ແລະ ປະຊາຊົນສອງປະເທດ ຢືນຢັດຄຽງຂ້າງກັນຕະຫຼອດມາໃນປະຫວັດສາດຂອງສອງຊາດ. ປັດຈຸບັນມີສະຖານທີ່ສຳຄັນຫຼາຍແຫ່ງໃນຫວຽດນາມທີ່ສະທ້ອນຮ່ອງຮອຍຕິດພັນກັບການປະຕິວັດຂອງປະທານໄກສອນ ພົມວິຫານ ເຊັ່ນ ເຂດອະນຸສອນບ້ານລາວໂຄ້ ແຂວງເຊີນລາ, ເຊິ່ງເປັນສະຖານທີ່ຈັດຕັ້ງກອງກຳລັງກອງນຳໜ້າລາວເໜືອເມື່ອປີ 1948 ໂດຍມີທ່ານປະທານໄກສອນ ພົມວິຫານ ເປັນຫົວໜ້າກອງກຳລັງ. ເຂດອະນຸສອນການປະຕິວັດລາວ ບ້ານລ່ອງງອຍ ດາບ້ານ ແຂວງເຕຍງກວາງ, ສະຖານທີ່ຈັດງານປະຊຸມໃຫຍ່ແນວລາວອິດສະຫຼະ ແລະ ສ້າງຕັ້ງລັດຖະບານລາວຊົ່ວຄາວ ທີ່ໄດ້ເລືອກຕັ້ງ ທ່ານ ໄກສອນ ພົມວິຫານ ດຳລົງຕຳແໜ່ງລັດຖະມົນຕີກະຊວງປ້ອງກັນປະເທດຂອງລາວ. ສະຖານທີ່ດັ່ງກ່າວບໍ່ພຽງແຕ່ປະທັບຮອຍເຫດການປະຫວັດສາດສຳຄັນຂອງການຕໍ່ສູ້ປົດປ່ອຍຊາດເທົ່ານັ້ນ, ຍັງເປັນສະຖານທີ່ປະທານ ໂຮຈິມິງ ຜູ້ຍິ່ງໃຫຍ່, ປະທານ ໄກສອນ ພົມວິຫານ ແລະ ປະທານ ສຸພານຸວົງ ທີ່ເຄົາລົບຮັກ ທີ່ໄດ້ວາງຮາກຖານແຫ່ງຄວາມຜູກພັນ ແລະ ພັນທະມິດຕໍ່ສູ້ລະຫວ່າງລາວ-ຫວຽດນາມ. ສາຍພົວພັນດັ່ງກ່າວໄດ້ກາຍເປັນແບບຢ່າງທີ່ງົດງາມ ແລະ ຫາຍາກໃນໂລກ, ເປັນຊັບສົມບັດອັນລ້ຳຄ່າຮ່ວມກັນຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດ, ເປັນກົດເກນຂອງການຄົງຕົວ ແລະ ການພັດທະນາ, ເປັນໜຶ່ງໃນປັດໄຈຮັບປະກັນໄຊຊະນະພາລະກິດປະຕິວັດຂອງແຕ່ລະຊາດ ແລະ ເປັນພະລັງຍິ່ງໃຫຍ່ທີ່ມີຄວາມໝາຍຕໍ່ກັບຄວາມເປັນຢູ່ຂອງການສ້າງສາ ແລະ ປົກປ້ອງປະເທດຊາດຂອງທັງສອງປະເທດ, ເຖິງແມ່ນຕ້ອງປະເຊີນໜ້າກັບອຸປະສັກ ແລະ ການຕໍ່ສູ້ຕ້ານຈາກກຸ່ມປໍລະປັກທີ່ບໍ່ຫວັງດີຕໍ່ສາຍພົວພັນດັ່ງກ່າວ, ຍັງຄົງໄດ້ຮັບການເສີມສ້າງໃຫ້ໝັ້ນຄົງຍິ່ງຂຶ້ນຕາມການເວລາ. ຕະຫຼອດໄລຍະການນຳພາການປະຕິວັດລາວ, ປະທານ ໄກສອນ ພົມວິຫານ ໄດ້ໃຫ້ຄວາມສຳຄັນຢ່າງຍິ່ງຕໍ່ຄວາມຜູກພັນລະຫວ່າງການປະຕິວັດລາວ ແລະ ຫວຽດນາມ. ໃນບັນດາປຶ້ມ ແລະ ສຸນທອນພົດຂອງທ່ານ ໄດ້ຢັ້ງຢືນຢ່າງໜັກແໜ້ນເຖິງນະໂຍບາຍອັນສະເໝີຕົ້ນສະເໝີປາຍຂອງພັກ, ລັດ ແລະ ປະຊາຊົນລາວ ທີ່ມີຕໍ່ພັກ, ລັດ ແລະ ປະຊາຊົນຫວຽດນາມວ່າ ບໍ່ວ່າໃນສະຖານະການໃດ ຫຼື ບ່ອນໃດ, ສອງຊາດອ້າຍນ້ອງລາວ-ຫວຽດນາມຂອງພວກເຮົາຈະຢູ່ຄຽງບ່າຄຽງໄຫຼ່ ດຳເນີນການປະຕິວັດຮ່ວມກັນ. ຄວາມສຳເລັດຂອງການປະຕິວັດຫວຽດນາມ ຄືໄຊຊະນະຮ່ວມຂອງພວກເຮົາ ແລະ ມິດຕະພາບ ແລະ ຄວາມເປັນນ້ຳໜຶ່ງໃຈດຽວກັນລະຫວ່າງລາວ-ຫວຽດນາມ ເປັນເໝືອນອັນຍະມະນີອັນລ້ຳຄ່າ, ເປັນມູນມໍລະດົກອັນລ້ຳຄ່າ, ເປັນສາຍພົວພັນທີ່ຫຼໍ່ຫຼອມດ້ວຍນ້ຳໃຈຂອງການແບ່ງປັນ. ເຖິງແມ່ນພຽງເມັດເຂົ້າ ຫຼື ຜັກໃບດຽວ, ການຮ່ວມທຸກ ແລະ ຮ່ວມກັນຕໍ່ສູ້ຈົນໄດ້ຮັບໄຊຊະນະ. ທ່ານຍັງໄດ້ຢັ້ງຢືນວ່າ ໃນປະຫວັດສາດປະຕິວັດຂອງໂລກ ມີຕົວຢ່າງຫຼາຍຢ່າງກ່ຽວກັບການເປັນສາກົນຂອງຊົນຊັ້ນກຳມະກອນ, ແຕ່ຍັງບໍ່ເຄີຍມີສາຍພົວພັນໃດທີ່ຍືນຍາວ ແລະ ແໜ້ນແຟ້ນຄືສາຍພົວພັນລາວ-ຫວຽດນາມ. ສາຍພົວພັນນີ້ກາຍເປັນແບບຢ່າງພິເສດ, ຊື່ສັດ, ບໍລິສຸດ, ໝັ້ນຄົງຍິ່ງຂຶ້ນເລື້ອຍໆ. ພວກເຮົາຂໍໃຫ້ຄຳໝັ້ນສັນຍາທີ່ຈະທະນຸບຳລຸງມິດຕະພາບລາວ-ຫວຽດນາມໃຫ້ຂຽວສົດງົດງາມ ແລະ ຍືນຍົງຕະຫຼອດໄປ. ພາຍຫຼັງການປະຕິວັດໄດ້ຮັບໄຊຊະນະຢ່າງສົມບູນ, ລາວ ແລະ ຫວຽດນາມ ໃນປີ 1975 ທັງສອງປະເທດໄດ້ກ້າວເຂົ້າສູ່ໄລຍະສ້າງສາປະເທດ, ປົກປ້ອງປະເທດຊາດ, ປະຕິຮູບ ແລະ ເຊື່ອມໂຍງເຂົ້າກັບສາກົນ. ສາຍພົວພັນລາວ-ຫວຽດນາມຈຶ່ງກ້າວສູ່ຂັ້ນຕອນໃໝ່ທີ່ມີຄວາມກ້າວໜ້າຢ່າງແທ້ຈິງ, ຮອບດ້ານຫຼາຍຍິ່ງຂຶ້ນ. ທັງສອງປະເທດໄດ້ລົງນາມ ແລະ ຈັດຕັ້ງປະຕິບັດສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ 18 ກໍລະກົດ 1977 ຕະຫຼອດເຖິງຂໍ້ຕົກລົງສຳຄັນອີກຫຼາຍສະບັບໃນດ້ານການເມືອງ, ການຕ່າງປະເທດ, ປ້ອງກັນຄວາມສະຫງົບ, ປ້ອງກັນຊາດ, ເສດຖະກິດ, ວັດທະນະທຳ, ການສຶກສາ, ວິທະຍາສາດ ແລະ ເຕັກນິກ. ຕະຫຼອດເຄິ່ງສະຕະວັດທີ່ຜ່ານມາ, ສາຍພົວພັນລາວ-ຫວຽດນາມໄດ້ພັດທະນາຢ່າງຮອບດ້ານ ແລະ ກາຍເປັນຕົ້ນແບບຂອງຄວາມສາມັກຄີພິເສດລະຫວ່າງສອງຊາດ. ພາຍຫຼັງການເຖິງແກ່ມໍລະນະກຳຂອງປະທານໄກສອນ ພົມວິຫານ ໃນວັນທີ 21 ພະຈິກ 1992, ຜູ້ນຳຮຸ່ນຕໍ່ມາຂອງທັງສອງປະເທດໄດ້ສືບທອດພາລະກິດຂອງຜູ້ນຳຮຸ່ນກ່ອນ ແລະ ເພີ່ມພູນຄູນສ້າງສາຍພົວພັນພິເສດລາວ-ຫວຽດນາມໃຫ້ພັດທະນາຍິ່ງຂຶ້ນ. ຈາກກອບມິດຕະພາບດັ້ງເດີມ, ຄວາມເປັນນ້ຳໜຶ່ງໃຈດຽວກັນພິເສດ ແລະ ການຮ່ວມມືຮອບດ້ານ ໄດ້ຍົກລະດັບສູ່ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຄວາມຜູກພັນເປັນຍຸດທະສາດ. ທັງສອງປະເທດຍັງຄົງຍຶດໝັ້ນມູນເຊື້ອຄວາມສາມັກຄີໃນພາລະກິດຕໍ່ສູ້ປົດປ່ອຍຊາດໃນອະດີດ ແລະ ຮ່ວມມືກັນສະໜັບສະໜູນເຊິ່ງກັນແລະກັນໃນການປ່ຽນແປງໃໝ່, ຊ່ວຍສ້າງສາ, ປົກປ້ອງ ແລະ ພັດທະນາປະເທດຊາດ. ທ່າມກາງບັນຍາກາດທີ່ປະຊາຊົນລາວບັນດາເຜົ່າລະນຶກວັນຄົບຮອບ 105 ປີ ວັນເກີດປະທານໄກສອນ ພົມວິຫານ, ພວກເຮົາຂໍສະແດງຄວາມຊົມຊື່ນຍິນດີທີ່ເຫັນວ່າສາຍພົວພັນພິເສດລາວ-ຫວຽດນາມ ເຊິ່ງໄດ້ຮັບການວາງຮາກຖານໂດຍປະທານໂຮຈິມິງ ຜູ້ຍິ່ງໃຫຍ່, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງທີ່ເຄົາລົບຮັກ ແລະ ໄດ້ຮັບການຮັກສາ ແລະ ເສີມຂະຫຍາຍໂດຍຜູ້ນຳ ແລະ ປະຊາຊົນຂອງທັງສອງປະເທດຕະຫຼອດຫຼາຍຊ່ວງເວລາ ອັນຍັງຄົງງອກງາມໃນທຸກສະຖານະການ. ໃນອະດີດ, ພວກເຮົາຂໍເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາທີ່ສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ ແລະ ພັກປະຊາຊົນປະຕິວັດລາວ, ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານທີ່ຜູກພັນຍຸດທະສາດລະຫວ່າງລາວ-ຫວຽດນາມ ຈະໄດ້ຜູ້ນຳ ແລະ ປະຊາຊົນສອງຊາດສືບຕໍ່ຮັກສາ ແລະ ເສີມຂະຫຍາຍໃຫ້ຍືນຍົງ ແລະ ພັດທະນາໃຫ້ເຂົ້າສູ່ລວງເລິກ ແລະ ມີຄວາມໝາຍຍິ່ງຂຶ້ນ, ສອດຄ່ອງກັບຍຸກສະໄໝໃໝ່. ທັງສອງຝ່າຍຈະສືບຕໍ່ປະຕິບັດຕາມສັນຍາ, ຂໍ້ຕົກລົງ ແລະ ການຮ່ວມມື ທີ່ມີຜູ້ນຳລະດັບສູງຂອງທັງສອງພັກ, ສອງລັດ ໄດ້ຕົກລົງກັນໄວ້ ເພື່ອຊຸກຍູ້ສາຍພົວພັນລາວ-ຫວຽດນາມໃຫ້ກ້າວສູ່ລະດັບໃໝ່ທີ່ສູງຂຶ້ນ, ນຳຜົນປະໂຫຍດທີ່ເປັນຮູບປະທຳມາສູ່ປະຊາຊົນຂອງທັງສອງປະເທດ ແລະ ມີສ່ວນຮ່ວມຕໍ່ສັນຕິພາບ, ສະຖຽນລະພາບ ແລະ ການພັດທະນາໃນພາກພື້ນ ແລະ ທົ່ວໂລກ. ກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ໄດ້ສະແດງທັດສະນະ ແລະ ຄວາມຮູ້ສຶກຕໍ່ສອງວັນປະຫວັດສາດສຳຄັນຂອງຊາດ ຄືວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ທ່ານນາງ ພິດສະໄໝ ພົມມະວິໄຊ ຜູ້ອຳນວຍການຝ່າຍກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ໄດ້ຕາງໜ້າໃຫ້ກຸ່ມບໍລິສັດລາວໃຕ້ສະແດງທັດສະນະ ແລະ ຄວາມຮູ້ສຶກຕໍ່ກັບສອງວັນສຳຄັນທາງປະຫວັດສາດຂອງຊາດລາວເຮົາວ່າ ຕົນເອງມີຄວາມປີຕິຍິນດີ ແລະ ພາກພູມໃຈຫຼາຍທີ່ເຫັນປະເທດຂອງພວກເຮົາໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ ແລະ ມີຄວາມເອກອ້າງທະນົງໃຈຕໍ່ວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດຂອງຊາດລາວເຮົາ ກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງການນຳພັກ, ລັດ, ຕະຫຼອດເຖິງພໍ່ແມ່ປະຊາຊົນລາວບັນດາເຜົ່າ, ກໍຄືກຳລັງປະກອບອາວຸດທະຫານ, ຕຳຫຼວດ, ເວົ້າລວມ, ເວົ້າສະເພາະ, ກໍຄືພະນັກງານບໍລິສັດພວກເຮົາ, ຈົ່ງມີສຸຂະພາບທີ່ແຂງແຮງ ແລະ ປະສົບຜົນສຳເລັດໃນພາລະກິດຂອງທ່ານຢ່າງສະຫງ່າງາມ. ຂ້ອຍຮູ້ສຶກມີກຽດ ແລະ ຊື່ນຊົມຢ່າງສູງຕໍ່ວັນເກີດຄົບຮອບ 105 ປີ ຂອງທ່ານປະທານໄກສອນ ພົມວິຫານ, ຜູ້ວາງຮາກຖານ ແລະ ນຳພາທາງໃຫ້ກັບປະເທດຊາດລາວ. ທ່ານແມ່ນແຮງບັນດານໃຈ ແລະ ເປັນແບບຢ່າງທີ່ດີຂອງການເຮັດວຽກຂອງພວກເຮົາ. ສຳລັບບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ, ຍາມໃດກໍໄດ້ຮັບການຊີ້ນຳນຳພາຢ່າງໃກ້ຊິດຕິດແທດຈາກອົງການຈັດຕັ້ງທີ່ກ່ຽວຂ້ອງ, ເພື່ອນຳເອົາແນວທາງນະໂຍບາຍຂອງພາກລັດມາຈັດຕັ້ງປະຕິບັດໃຫ້ສອດຄ່ອງກັບວຽກງານຕົວຈິງ, ເຮັດໃຫ້ການດຳເນີນທຸລະກິດມີຄວາມສະດວກສະບາຍ ແລະ ເປັນແຮງຊຸກຍູ້ໃຫ້ຫົວໜ່ວຍທຸລະກິດມີຄວາມເຕີບໃຫຍ່ເຂັ້ມແຂງຈົນມາເຖິງປັດຈຸບັນ. ກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ເປັນບໍລິສັດທີ່ເປັນຊັ້ນນຳທາງດ້ານການຮັບເໝົາກໍ່ສ້າງຂົວທາງ, ຕຶກອາຄານ ແລະ ເຄຫະສະຖານ ທີ່ມີປະສົບການຫຼາຍກວ່າ 10 ປີ, ມີພະນັກງານວິຊາການທີ່ມີຄວາມຊ່ຽວຊານດ້ານວິຊາສະເພາະ ເຊັ່ນ ດ້ານການອອກແບບ, ການສຳຫຼວດ ແລະ ດ້ານການກໍ່ສ້າງ. ພາຍໃຕ້ເຄືອກຸ່ມບໍລິສັດລາວໃຕ້ຂອງພວກເຮົາ ຍັງມີບໍລິສັດລູກທີ່ພ້ອມໃຫ້ບໍລິການ ເຊັ່ນ ບໍລິສັດປ່ອຍເຊົ່າລົດຫຼູ, ຜະລິດ ແລະ ຈຳໜ່າຍເຄື່ອງນຸ່ງຊົນເຜົ່າ, ຮ້ານກາເຟ ແລະ ການຈັດຊື້ອຸປະກອນສຳລັບອຸດສາຫະກຳໜັກເບົາ, ໃຫ້ຄຳປຶກສາທາງດ້ານວິເຄາະການເງິນ, ການວາງແຜນການລົງທຶນ ແລະ ອື່ນໆ ເປັນຕົ້ນ. ຈຸດເລີ່ມຕົ້ນ ແລະ ບາດກ້າວໃນການຂະຫຍາຍຕົວຂອງບໍລິສັດ ກຸ່ມບໍລິສັດລາວໃຕ້ການຄ້າ ແລະ ການລົງທຶນຈຳກັດ ເລີ່ມຕົ້ນຈາກເປັນບໍລິສັດຮັບເໝົາກໍ່ສ້າງ ແລະ ສະໜອງຈັດຊື້ວັດສະດຸອຸປະກອນສຳລັບອຸດສາຫະກຳໜັກເບົາ. ນັບຕັ້ງແຕ່ອະດີດຈົນເຖິງປັດຈຸບັນ, ກຸ່ມບໍລິສັດລາວໃຕ້ເປັນກຸ່ມບໍລິສັດທີ່ມີການຂະຫຍາຍຕົວຢ່າງຕໍ່ເນື່ອງ, ມີແຜນຂະຫຍາຍທຸລະກິດຂອງອົງກອນຢ່າງຊັດເຈນ ເພື່ອຂັບເຄື່ອນອົງກອນກ້າວໄປຂ້າງໜ້າຢູ່ສະເໝີ ແລະ ພ້ອມທີ່ຈະເປັນໜຶ່ງໃນກຸ່ມບໍລິສັດຊັ້ນແຖວໜ້າຂອງ ສປປ ລາວ ໂດຍຍຶດຖືຄຳຂວັນຂອງກຸ່ມບໍລິສັດທີ່ວ່າ ລາວໃຕ້ຍິ່ງໃຫຍ່ ກ້າວໄກໄປພ້ອມກັນ. ໃນໄລຍະຜ່ານມາ, ບໍລິສັດໄດ້ປະກອບສ່ວນຊ່ວຍເຫຼືອສັງຄົມ, ຊຸກຍູ້ວຽກງານຕ່າງໆ ໃນການພັດທະນາເສດຖະກິດໃຫ້ມີຄວາມເຂັ້ມແຂງ, ກໍຄືຊຸກຍູ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອເປັນສ່ວນໜຶ່ງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ເມື່ອກ່າວເຖິງສະຖານທີ່ທ່ອງທ່ຽວຂອງແຂວງວຽງຈັນ, ນອກຈາກຢູ່ທີ່ເມືອງວັງວຽງແລ້ວ, ອີກໜຶ່ງເມືອງທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈ ກໍຄືເມືອງເຟືອງ ແຂວງວຽງຈັນ ທີ່ມີຄວາມອຸດົມສົມບູນທາງແຫຼ່ງທ່ອງທ່ຽວ, ເຊິ່ງເປັນເມືອງທີ່ໄດ້ຮັບສົມຍານາມວ່າເປັນສະຫວັນເທິງດິນ. ສົມຍານາມສະຫວັນເທິງດິນທີ່ໄດ້ຮັບຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ອີກສະຖານທີ່ໜຶ່ງກໍຄືເມືອງເຟືອງ ແຂວງວຽງຈັນ, ດ້ວຍທັດສະນີຍະພາບຂອງທຳມະຊາດທີ່ສວຍງາມ, ໂດດເດັ່ນດ້ວຍພູຜາຫີນປູນນ້ອຍໃຫຍ່, ຕັ້ງສະຫງ່າກາງທົ່ງນາ ແລະ ອ້ອມຮອບໄປດ້ວຍສາຍນ້ຳລີກ. ມີເລື່ອງເລົ່າຜາທໍໜໍ່ຄຳທີ່ຊ່າລືກັນມາແຕ່ເຫິງນານ, ເປັນດິນແດນວິລະຊົນທີ່ມີປະຫວັດສາດອັນຍາວນານ. ນອກນັ້ນ, ສະຖານທີ່ພັກເຊົາສ່ວນໃຫຍ່ເປັນເຮືອນແພຕິດກັບແຄມນ້ຳ, ເຮັດໃຫ້ຜູ້ມາທ່ຽວຢາມໄດ້ອອນຊອນກັບທຳມະຊາດອັນບໍລິສຸດ, ເພີດເພີນກັບກິດຈະກຳລ່ອງເຮືອ, ຕັກບາດຢູ່ແຄມນ້ຳ ແລະ ສຳຜັດກັບອາກາດເຢັນໆ ຈາກໝອກບາງໆທີ່ປົກຄຸມໜ້ານ້ຳ ແລະ ອ້ອມຮອບພູຜາໃນລະດູໜາວ. ມີຫົວຂໍ້ວ່າ ຄົ້ນຫາຕຳນານ ສືບສານມູນເຊື້ອ 30,000 ຕູບເຟືອງ ລືເລື່ອງຜາທໍ ໜໍ່ຄຳປິດສະໜາ ແດນວິລະຊົນ. ບາດນີ້ລືເລື່ອງຜາທໍ ໜໍ່ຄຳປິດສະໜາ ຄືດັ່ງເຂົາເຈົ້າເລົ່າຫັ້ນແຫຼະ. ຜາຕຶງ ຜາເລື່ອງ ຜາທໍ ມີໜໍ່ຄຳປິດສະໜາ ເປັນຄຳລຶກລັບ. ຖືວ່າຄືໄດ້ເລົ່າຜ່ານມາວ່າ ສາມຜາອັນນີ້ ຖືວ່າເຮົາຈະຂາດຜາໃດຜາໜຶ່ງບໍ່ໄດ້. ຄືດັ່ງເຮົາໜຶ້ງເຂົ້າ ມັນຕ້ອງມີສາມກ້ອນເສົ້າ, ຂາດຜາໃດຜາໜຶ່ງບໍ່ໄດ້. ຖ້າວ່າເຮົາຂາດຜາໃດ ເຮົາໄປທຳລາຍຜາໃດຜາໜຶ່ງ ຈະເຮັດໃຫ້ເມືອງເຟືອງຄົນບໍ່ມາ. ມາເບິ່ງສາມຜາ. ແລ້ວກະສະໄໝຕໍ່ສູ້ຈັ່ງເປັນວິລະຊົນ ເພາະວ່ານັກຮົບພວກເຮົາ ປະຊາຊົນພວກເຮົາຢູ່ລຽບຕາມອັນນີ້ນີ້ ຮັກສາອັນນີ້ ສາມເຜົ່າ ປຽບເໝືອນໂຕໜຶ່ງ ຜາໜຶ່ງເອີ້ນວ່າລາວລຸ່ມ ລາວເທິງ ລາວສູງ. ສາມເຜົ່າ ດຽວນີ້ມີ 50 ເຜົ່າ ຖືວ່າສາມເຜົ່ານີ້ມີຄວາມສາມັກຄີປຸ້ມລຸມກັນ ຄືດັ່ງເພງເຜົ່າລາວເອີຍ ລາວເທິງ ລາວສູງ ລາວລຸ່ມ. ສາມເຜົ່ານີ້ຖືວ່າຂາດບໍ່ໄດ້. ນອກຈາກຄວາມໂດດເດັ່ນທີ່ກ່າວມານັ້ນ, ເມືອງເຟືອງໄດ້ມີສວນວັດທະນະທຳ 30,000 ຕູບເຟືອງ ຕັ້ງຢູ່ບ້ານນາທົ່ວ ເມືອງເຟືອງ ແຂວງວຽງຈັນ ໄດ້ເປີດໃຫ້ບໍລິການແກ່ນັກທ່ອງທ່ຽວຢ່າງເປັນທາງການໃນທ້າຍເດືອນທັນວາ ປີ 2025 ທີ່ຜ່ານມາ. ຈາກຈຸດທີ່ຕັ້ງຂອງສວນນີ້ ສາມາດແນມເຫັນຜາທໍໜໍ່ຄຳ. ສວນແຫ່ງນີ້ໄດ້ເລີ່ມບຸກເບີກ ແລະ ສ້າງສາມາແຕ່ວັນທີ 16 ຕຸລາ 2024 ເປັນຕົ້ນມາ. ປັດຈຸບັນນີ້ມີຜູ້ປະກອບການ 19 ຫົວໜ່ວຍ, ມີເຮືອນຊົນເຜົ່າຕ່າງໆທັງໝົດ 27 ຫຼັງຄາ. ໃນນັ້ນມີເຮືອນຊົນເຜົ່າລາວເດີມ 16 ຫຼັງ, ເຮືອນເຜົ່າກຸມມຸ ຫ້າຫຼັງ, ເຮືອນເຜົ່າມົ້ງ ສາມຫຼັງ, ເຮືອນເຜົ່າອາຄາ ໜຶ່ງຫຼັງ, ເຮືອນເຜົ່າອິວມຽນ ໜຶ່ງຫຼັງ ແລະ ເຜົ່າລື ໜຶ່ງຫຼັງ. ມີຫ້ອງນອນທັງໝົດ 34 ຫ້ອງ, ຊຶ່ງສາມາດຮັບແຂກໄດ້ 20 ຫ້ອງ. ມີຕູບເຟືອງຈຳລອງແປດຕູບ, ມີຮ້ານຂາຍເຄື່ອງທີ່ລະນຶກ ແລະ ເຄື່ອງຕ້ອນຕ່າງໆ, ຮ້ານອາຫານ ແລະ ກາເຟໄວ້ບໍລິການ, ເຊິ່ງໄດ້ກາຍເປັນສະຖານທີ່ແຫຼ່ງທ່ອງທ່ຽວແບບຖາວອນ. ສວນວັດທະນະທຳ 30,000 ຕູບເຟືອງ ຈະເປັນທັງຕະຫຼາດກາງຄືນ, ເປີດໃຫ້ບໍລິການນັກທ່ອງທ່ຽວທຸກໆວັນ, ເປັນບ່ອນຈັດງານເທດສະການ 30,000 ຕູບເຟືອງປະຈຳປີຂອງເມືອງທຸກໆປີ. ພັດທະນາ 30,000 ຕູບເຟືອງ ເພາະມັນເປັນດຶກດຳບັນຂອງເມືອງເຟືອງຂອງເຮົາເນາະ, ກໍເລີຍວ່າມາພາກັນມາສ້າງມາສາໃຫ້ມີມູນເຊື້ອຕໍ່ໄປຫັ້ນນະ. ແລ້ວພາກລັດເພິ່ນກະຜັກດັນໃຫ້ສ້າງໃຫ້ສາ ບໍ່ໃຫ້ປະຮີດຄອງເກົ່າຂອງເມືອງເຟືອງຫັ້ນນະ, ວ່າມັນມີດຶກດຳບັນ ມັນມີແຕ່ປູ່ແຕ່ຍ່າ ແຕ່ພໍ່ແຕ່ແມ່ເຮົາມັນມີເດ້ເນາະ 30,000 ຕູບເຟືອງ. ບໍ່ໃຫ້ພາກລັດເພິ່ນເສຍໃຈວ່າ ໄດ້ໃຫ້ພວກນ້ອງມາສ້າງມາສາ ລະຕ້ອງເຮັດໃຫ້ໄດ້. ລະທາງເຮົານີ້ກະດີໃຈ ທີ່ວ່າເພິ່ນຊ່ອຍ ເຮົານີ້ກະເຮັດສຸດຄວາມສາມາດຂອງເຮົາ. ເພື່ອເປັນການຊຸກຍູ້ ແລະ ສົ່ງເສີມວຽກງານການທ່ອງທ່ຽວໃຫ້ຄຶກຄື້ນ ແລະ ແບບມີເອກະລັກໜຶ່ງດຽວ, ເປັນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳທີ່ເປັນແບບແຜນດຳລົງຊີວິດທີ່ເປັນເອກະລັກ, ຕິດພັນກັບປະຫວັດສາດຄວາມເປັນມາຂອງ 30,000 ຕູບເຟືອງ, ເມືອງເຟືອງຍັງໄດ້ຈັດເທດສະການ 30,000 ຕູບເຟືອງ, ບຸນມະໂຫຼານບັ້ງໄຟໃຫຍ່ປະຈຳປີ, ການບໍລິການລ່ອງເຮືອຊົມທຳມະຊາດຕາມນ້ຳລີກ, ການໃສ່ບາດຂອງນັກທ່ອງທ່ຽວຢູ່ຕາມເຮືອແພແຄມນ້ຳ ແລະ ບຸນປະເພນີຂອງແຕ່ລະຊົນເຜົ່າພາຍໃນເມືອງ ເພື່ອກະຕຸ້ນການທ່ອງທ່ຽວ, ດຶງດູດນັກທ່ອງທ່ຽວ, ຄຽງຄູ່ກັບການສ້າງລາຍຮັບໃຫ້ຊຸມຊົນ ກໍຄືຜູ້ປະກອບການ. ມາຕໍ່ທີ່ໂຄງການກໍ່ສ້າງຕຶກໂຮງແຮມ ແລະ ຄອນໂດ ໂຄງການລາວເຊັນເຕີທີ່ສູງທີ່ສຸດໃນສາທາລະນະລັດປະຊາທິປະໄຕປະຊາຊົນລາວ 46 ຊັ້ນ ໄດ້ເລີ່ມລົງມືກໍ່ສ້າງແລ້ວຢູ່ບ້ານພະໂພ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຄາດວ່າການກໍ່ສ້າງຈະສຳເລັດ ແລະ ເປີດໃຫ້ບໍລິການໃນປີ 2028. ໂຄງການລາວເຊັນເຕີ ເປັນການຮ່ວມມືລະຫວ່າງກະຊວງປ້ອງກັນຄວາມສະຫງົບ, ກຸ່ມບໍລິສັດຊິນເຊິນລົງທຶນອະສັງຫາລິມະຊັບ ແລະ ບໍລິສັດລາວມະຫາຊັບພັດທະນາຈຳກັດຜູ້ດຽວ. ໂຄງການດັ່ງກ່າວໄດ້ເລີ່ມວາງສີລາລຶກ ແລະ ເລີ່ມລົງມືກໍ່ສ້າງໃນເດືອນຕຸລາ 2024 ເຊິ່ງໄດ້ແບ່ງອອກເປັນສອງໄລຍະຄື ໄລຍະທີ 1 ແມ່ນການກໍ່ສ້າງຕຶກອາຄານ 12 ຊັ້ນ, ມາຮອດປັດຈຸບັນການກໍ່ສ້າງແມ່ນສຳເລັດແລ້ວ 90% ແລະ ອາຄານ 46 ຊັ້ນ ມີຄວາມສູງ 155 ແມັດ. ທ່ານ ກົງ ເວີນຈົງ ຮອງຜູ້ອຳນວຍການກຸ່ມບໍລິສັດຊຽງເຊິນລົງທຶນອະສັງຫາລິມະຊັບຈຳກັດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໂຄງການນີ້ຈະກາຍເປັນຕຶກທີ່ສູງທີ່ສຸດໃນປະເທດລາວ. ມາຮອດປັດຈຸບັນ ພວມລົງທຶນກໍ່ສ້າງ ຄາດວ່າຈະສຳເລັດໃນປີ 2028. ທີ່ສາມາດຮັບຕ້ອນນັກທ່ອງທ່ຽວລະດັບ ບໍ່ວ່າຈະເປັນລະດັບການນຳ ຫຼືວ່ານັກທ່ອງທ່ຽວທີ່ມີຄວາມຕ້ອງການການພັກອາໄສ ແລະ ການດຳລົງຊີວິດຢູ່ໃນຈຸດກາງເມືອງຂອງນະຄອນຫຼວງວຽງຈັນ. ພາຍຫຼັງທີ່ວ່າເຮົາໄດ້ລົງທຶນໃນ ສປປ ລາວ ຫຼືວ່າໂຄງການດັ່ງກ່າວນີ້ໃນນະຄອນຫຼວງວຽງຈັນເນາະ, ຜ່ານການສະໜັບສະໜູນຈາກພາກສ່ວນທີ່ກ່ຽວຂ້ອງ ໂດຍສະເພາະທາງເບື້ອງ ປກສ ເຮົາເອງນີ້, ເຮົາຫວັງເປັນຢ່າງຍິ່ງວ່າໃນອະນາຄົດເຮົາຈະຮ່ວມກັນກັບປະຊາຊົນ ແລະກະພາກສ່ວນທີ່ກ່ຽວຂ້ອງ ໂດຍສະເພາະພາກລັດ ເຮົາຈະສ້າງສາພັດທະນາ ແລະ ນະຄອນຫຼວງໃຫ້ສວຍສົດ ແລະ ງົດງາມຍິ່ງກວ່າເກົ່າ. ໂຄງການນີ້ໄດ້ຖືກອອກແບບໃຫ້ມີຄວາມຫຼູຫຼາ ພາຍໃນສອງອາຄານປະກອບມີໂຮງແຮມຫ້າດາວ, ຄອນໂດມິນຽມ, ສູນການຄ້າ, ຮ້ານອາຫານ, ສະລອຍນ້ຳກະຈົກໃສກາງແຈ້ງ, ສູນອອກກຳລັງກາຍ, ສະຖານທີ່ຈັດກອງປະຊຸມ, ສະຖານທີ່ຈັດງານລ້ຽງ ແລະ ອື່ນໆ. ຄາດວ່າພາຍຫຼັງກໍ່ສ້າງສຳເລັດ ຈະກາຍເປັນສະຖານທີ່ທີ່ຮັບຮອງແຂກສຳຄັນຂອງປະເທດ, ລວມເຖິງນັກທ່ອງທ່ຽວຕ່າງປະເທດທີ່ມາທ່ອງທ່ຽວປະເທດເຮົານັບມື້ນັບເພີ່ມຂຶ້ນ. ໂຄງການນີ້ຖ້າວ່າສ້າງສຳເລັດໃນປີ 2028 ນີ້ ຈະເປັນແລນມາກແຫ່ງໃໝ່ ແລະກະເປັນສິ່ງກໍ່ສ້າງແຫ່ງໃໝ່ທີ່ສູງທີ່ສຸດໃນນະຄອນຫຼວງວຽງຈັນ. ໂຄງການດັ່ງກ່າວນີ້ຖ້າຫາກວ່າສຳເລັດ ຈະສ້າງວຽກເຮັດງານທຳໃຫ້ປະຊາຊົນລາວຫຼາຍກວ່າ 500 ຕຳແໜ່ງ ແລະ ທັງນີ້ທັງນັ້ນກະຍັງສ້າງລາຍຮັບທາງດ້ານພາສີອາກອນໃຫ້ແກ່ລັດຖະບານ ແລະ ພ້ອມດຽວກັນນີ້ກະຍັງເປັນແຫຼ່ງດຶງດູດການທ່ອງທ່ຽວ ບໍ່ວ່າຈະເປັນສະລອຍນ້ຳກະຈົກໃສທີ່ຢູ່ຂອງໂຄງການເຮົາ ທີ່ສາມາດດຶງດູດນັກທ່ອງທ່ຽວໃນອະນາຄົດ. ພ້ອມດຽວກັນນີ້ ຕຶກໂຄງການດັ່ງກ່າວນີ້ຍັງເປັນໂຮງແຮມຫ້າດາວທີ່ສາມາດຕ້ອນຮັບການນຳພາກລັດທີ່ວ່າເປັນແຂກໃນອະນາຄົດ ທີ່ວ່າສາມາດຮອງຮັບກອງປະຊຸມໃຫຍ່ໆໃນອະນາຄົດໄດ້. ປັດຈຸບັນນີ້ ໂຄງການຂອງພວກເຮົາກໍໄດ້ເປີດຈອງແລ້ວ ເຊິ່ງສາມາດເຂົ້າມາເບິ່ງຫ້ອງຕົວຢ່າງຢູ່ທາງໜ້າ ມັນຈະເປັນຮ້ານກາເຟນ້ອຍ ຫ້ອງການຂາຍຂອງພວກເຮົາຢູ່ໜ້າພາກຊັ້ນ ໜ້າສານພະພູມເລີຍ. ແລະ ພ້ອມດຽວກັນນີ້ ຫ້ອງຂາຍຂອງພວກເຮົາຢູ່ຕຶກຮອງ ປັດຈຸບັນນີ້ກະພາຍຫຼັງເດືອນ 12 ຫຼືວ່າທ້າຍເດືອນ 12 ເດືອນ 1 ກໍສາມາດເຂົ້າມາຮັບຊົມ ຫຼືວ່າມາເລີ່ມຈັບຈອງໄດ້ຢູ່ທີ່ຕຶກຂອງພວກເຮົາໄດ້. ສຳລັບການກໍ່ສ້າງອາຄານແມ່ນນຳໃຊ້ເຄື່ອງມືທີ່ທັນສະໄໝ, ມີທີມງານນັກອອກແບບທີ່ມີຊື່ສຽງລະດັບສາກົນ, ມີແຫຼ່ງສະໜອງວັດຖຸທີ່ມີຄຸນນະພາບ, ຍຶດໝັ້ນຕາມຫຼັກການດຳເນີນທຸລະກິດຈິງໃຈ, ເປີດກວ້າງ, ເຕີບໃຫຍ່ ແລະ ມີຜົນປະໂຫຍດຮ່ວມກັນມາໂດຍຕະຫຼອດ, ເປັນຜູ້ນຳໃນຂະແໜງການພັດທະນາອະສັງຫາລິມະຊັບ. ຂະນະດຽວກັນຍັງຕັ້ງໜ້າຂະຫຍາຍທຸລະກິດຂະແໜງການຄ້າສາກົນ, ມຸ່ງໝັ້ນໃຫ້ບໍລິການອຳນວຍຄວາມສະດວກແບບຄົບວົງຈອນໃຫ້ແກ່ລູກຄ້າ ເພື່ອບັນລຸການພັດທະນາເສດຖະກິດ, ສັງຄົມ ແລະ ສິ່ງແວດລ້ອມຢ່າງສົມກຽດ, ສ້າງສາພັດທະນາຕົວເມືອງໃຫ້ມີຄວາມສີວິໄລ ແລະ ໜ້າຢູ່ອາໄສ. ໂຄງການລາວເຊັນເຕີ ຕັ້ງຢູ່ບ້ານໂພໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ພາຍຫຼັງກໍ່ສ້າງສຳເລັດ ແລະ ເປີດໃຫ້ບໍລິການ, ຈະສາມາດສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວຫຼາຍກວ່າ 500 ຕຳແໜ່ງ. ປັດຈຸບັນໂຄງການດັ່ງກ່າວແມ່ນເປີດໃຫ້ຈອງຄອນໂດມິນຽມ. ຫາກທ່ານໃດສົນໃຈ ສາມາດສອບຖາມໄດ້ທີ່ສູນຂາຍຢູ່ໜ້າສູນການຄ້າພາກຊັ້ນ. ໃນຄ່ຳຄືນຂອງວັນທີ 15 ທັນວາທີ່ຜ່ານມາ ທີ່ຫໍວັດທະນະທຳແຫ່ງຊາດ ໄດ້ມີການຈັດງານສະແດງສິລະປະພື້ນເມືອງຂອງສາທາລະນະລັດເກົາຫຼີ ໂດຍສະມາຄົມແລກປ່ຽນການສະແດງສິລະປະວັດທະນະທຳສາກົນຂອງສາທາລະນະລັດເກົາຫຼີ ເພື່ອເປັນການແລກປ່ຽນບົດຮຽນ ແລະ ເປັນການຄຳນັບຊົມເຊີຍວັນສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ຄົບຮອບ 30 ປີ. ການຈັດງານສະແດງສິລະປະພື້ນເມືອງຂອງສາທາລະນະລັດເກົາຫຼີ ເຂົ້າຊົມໃນຄັ້ງນີ້ ມີທ່ານ ຄຳສວນ ແກ້ວດາລາວົງ ອະດີດເອກອັກຄະລັດຖະທູດສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳສາທາລະນະລັດເກົາຫຼີ, ທ່ານ ອີ ດົງກິວ ອຸປະທູດຕາງໜ້າສະຖານທູດສາທາລະນະລັດເກົາຫຼີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ຈອງ ອູຊັງ ອະດີດປະທານສະມາຄົມຄົນເກົາຫຼີຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ມີປະທານສະມາຄົມແລກປ່ຽນການສະແດງສິລະປະວັດທະນະທຳສາກົນຂອງສາທາລະນະລັດເກົາຫຼີ ພ້ອມດ້ວຍປະທານສະມາຄົມຄົນເກົາຫຼີປະຈຳລາວ ແລະ ຄະນະສິລະປະຂອງລາວ ແລະ ສາທາລະນະລັດເກົາຫຼີເຂົ້າຮ່ວມ. ຄະນະອົງການແລກປ່ຽນການສະແດງສິລະປະວັດທະນະທຳສາກົນສາທາລະນະລັດເກົາຫຼີ ໄດ້ເຄີຍນຳພາຄະນະມາສະແດງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງທີ 1 ໃນປີ 2017 ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສາທາລະນະລັດເກົາຫຼີຄົບຮອບ 22 ປີ. ຕໍ່ມາໄດ້ມາສະແດງປີ 2023 ແລະ ວັນທີ 17 ທັນວາ 2023 ກັບມາສະແດງອີກຄັ້ງ, ໂດຍງານສະແດງວັດທະນະທຳພື້ນເມືອງສາທາລະນະລັດເກົາຫຼີ ໃນຄ່ຳຄືນຂອງວັນທີ 15 ທັນວາ 2025 ນີ້ ແມ່ນໄດ້ມີການສະແດງຮ່ວມກັບວິທະຍາໄລສິລະປະແຫ່ງຊາດ ທີ່ສ່ອງແສງໃຫ້ເຫັນເຖິງວິຖີຊີວິດການດຳລົງຊີວິດໃນອະດີດມາເຖິງປັດຈຸບັນຂອງປະຊາຊົນລາວ ແລະ ປະຊາຊົນສາທາລະນະລັດເກົາຫຼີ, ກໍຄືການພົວພັນ ແລະ ການຮ່ວມມືທີ່ດີງາມ ທີ່ເປັນມູນເຊື້ອຂອງປະຊາຊົນສອງຊາດ ແລະ ລັດຖະບານສອງປະເທດ. ການສະແດງຄັ້ງນີ້ເລີ່ມຕົ້ນດ້ວຍການສະແດງ ແລະ ການເສບດົນຕີພື້ນເມືອງລາວເດີມ ຈາກວິທະຍາໄລສິລະປະແຫ່ງຊາດຂອງລາວ, ຕາມມາດ້ວຍການເຕັ້ນຂອງສາທາລະນະລັດເກົາຫຼີ ຂອງມະຫາວິທະຍາໄລສັນຕິພາບ, ພ້ອມດ້ວຍບັນດາສຽງເພງ ແລະ ການສະແດງສິລະປະພື້ນເມືອງຈາກຄະນະສິລະປະທີ່ມີຊື່ສຽງໂດ່ງດັງຂອງສາທາລະນະລັດເກົາຫຼີຈຳນວນ 10 ລາຍການ. ພ້ອມນັ້ນກໍໄດ້ສະແດງເຄປັອບ ເປັນລາຍການສະແດງທີ່ຊາວສາທາລະນະລັດເກົາຫຼີມັກຮັກ, ໂດຍແມ່ນນັກສະແດງຂອງລາວໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ເຂົ້າຊົມເປັນຢ່າງດີ. ທ່ານຜູ້ຊົມທີ່ເຄົາລົບ, ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ກໍຄືບໍລິຄຳໄຊ ບຶງການ ເພິ່ນຈະມີການເປີດນຳໃຊ້ທາງການວັນທີ 25 ທັນວານີ້. ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊ ແຂວງບຶງການຂອງປະເທດໄທ ຈະເປີດນຳໃຊ້ຢ່າງເປັນທາງການວັນທີ 25 ທັນວາ 2025 ທີ່ຈະມາເຖິງນີ້, ເຊິ່ງປັດຈຸບັນພວມກະກຽມການທົດລອງລະບົບການບໍລິການດ້ານຕ່າງໆ. ທ່ານ ວັດທະນາ ພັນດານຸວົງ ຮອງຫົວໜ້າໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ໄດ້ລາຍງານຄວາມຄືບໜ້າໃນໂຄງການດັ່ງກ່າວ ຕໍ່ຄະນະຜູ້ແທນກອງປະຊຸມໃຫຍ່ແນວລາວສ້າງຊາດ ແຂວງບໍລິຄຳໄຊ ໃນໂອກາດທ່ຽວຊົມໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ໃນວັນທີ 15 ທັນວາຜ່ານມາວ່າ, ໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງນີ້ ເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊ ແຂວງບຶງການຂອງໄທ ແມ່ນສຳເລັດແລ້ວ 100% ໂດຍມີການກຳນົດເປີດນຳໃຊ້ທາງການວັນທີ 25 ທັນວາທີ່ຈະມາເຖິງນີ້. ປັດຈຸບັນພວມກະກຽມການທົດລອງລະບົບການບໍລິການຕ່າງໆ ເປັນຕົ້ນແມ່ນເຄື່ອງສະແກນ, ລະບົບການລົງທະບຽນຍື່ນເອກະສານ ແລະ ລະບົບອື່ນໆ. ສຳລັບໂຄງການກໍ່ສ້າງຂົວຂ້າມນ້ຳຂອງມິດຕະພາບລາວໄທແຫ່ງທີ 5 ມີຄວາມຍາວທັງໝົດ 1,350 ແມັດ, ເບື້ອງລາວມີຄວາມຍາວ 535 ແມັດ, ເບື້ອງໄທ 815 ແມັດ, ຄວາມກວ້າງ 17.40 ແມັດ, ມີສອງຊ່ອງຈະລາຈອນ, ມີດອນກາງທາງ ແລະ ມີທາງຄົນຍ່າງສອງເບື້ອງ. ໂຄງສ້າງຂອງຂົວໄລຍະເທິງບົກເປັນປະເພດຂົວເບຕົງອັດແຮງ ແລະ ໂຄງສ້າງຂົວໄລຍະກາງນ້ຳເປັນປະເພດຂົວແຂວນ ເປັນແຂວນເຄິ່ງດ້ວຍສາຍກາບ, ມີຄວາມຄືບໜ້າທັງໝົດຖືວ່າສຳເລັດ 100% ແລ້ວ. ມາຕໍ່ທີ່ງານລ້ຽງສົ່ງທ້າຍວາລະຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍີ່ປຸ່ນ. ໃນວັນທີ 15 ທັນວາ 2025 ທີ່ຜ່ານມາ, ທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ໄດ້ເປັນເຈົ້າພາບຈັດງານລ້ຽງສົ່ງທ້າຍວາລະຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງປະເທດຍີ່ປຸ່ນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຮືອນພັກເອກອັກຄະລັດຖະທູດຍີ່ປຸ່ນ ທີ່ນະຄອນຫຼວງວຽງຈັນ. ທ່ານເອກອັກຄະລັດຖະທູດ ໂຄອິຊູມິ ໄດ້ສະແດງຄວາມປີຕິຍິນດີທີ່ໄດ້ຮ່ວມສະເຫຼີມສະຫຼອງວາລະປີອັນມີຄວາມໝາຍສຳຄັນນີ້ກັບບຸກຄົນທີ່ໄດ້ຮ່ວມອຸທິດຕົນ ແລະ ປະກອບສ່ວນສົ່ງເສີມສາຍພົວພັນຂອງສອງປະເທດ. ພ້ອມນັ້ນ, ທ່ານເອກອັກຄະລັດຖະທູດ ໂຄອິຊູມິ ໄດ້ກ່າວວ່າ, ປີນີ້ເປັນປີທີ່ມີວາລະສຳຄັນຫຼາຍຢ່າງ, ເປັນຕົ້ນແມ່ນເວລາທີ່ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໄປຢ້ຽມຢາມປະເທດຍີ່ປຸ່ນໃນເດືອນມັງກອນທີ່ຜ່ານມາ ແລະ ຕົກລົງເລື່ອນລະດັບສາຍພົວພັນທາງການທູດລະຫວ່າງຍີ່ປຸ່ນ ແລະ ລາວ ເປັນຄູ່ຮ່ວມຍຸດທະສາດຮອບດ້ານ ແລະ ການສະເດັດຢ້ຽມຢາມປະເທດລາວຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນເມື່ອເດືອນພະຈິກທີ່ຜ່ານມາ. ນອກຈາກນັ້ນ, ຄະນະມິດຕະພາບລັດຖະສະພາລາວຍີ່ປຸ່ນກໍໄດ້ຮັບໃບຍ້ອງຍໍກຽດຕິຄຸນຈາກລັດຖະມົນຕີກະຊວງການຕ່າງປະເທດຂອງຍີ່ປຸ່ນພາຍໃນ ເພື່ອເປັນການສັນລະເສີນເຖິງຄຸນງາມຄວາມດີທີ່ໄດ້ປະກອບສ່ວນຢ່າງຕັ້ງໜ້າຕໍ່ກັບການຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ນັບຕັ້ງແຕ່ທີ່ມີການສ້າງຕັ້ງໃນປີ 1992. ທ່ານນາງ ທຸມມາລີ ວົງພະຈັນ ປະທານຄະນະມິດຕະພາບລັດຖະສະພາລາວຍີ່ປຸ່ນ ແລະ ປະທານກຳມາທິການຍຸຕິທຳ ຕາງໜ້າຄະນະປະຈຳສະພາແຫ່ງຊາດ ກໍໄດ້ຂຶ້ນກ່າວຄຳເຫັນຕາງໜ້າຄະນະມິດຕະພາບລັດຖະສະພາລາວຍີ່ປຸ່ນ. ມາຕໍ່ທີ່ການແຂ່ງຂັນຊົງກາເຟປາກຊ່ອງປະຈຳປີ 2025 ເພິ່ນຈັດຂຶ້ນຢູ່ບຸນກາເຟ ຊາ ແລະ ຜົນຜະລິດທາງກະສິກຳຢູ່ພູພຽງບໍລະເວນ ເຊິ່ງເພິ່ນຈັດຂຶ້ນຢູ່ອະນຸສາວະລີຂອງທ່ານ ສີທົນ ກົມມະດຳ ຢູ່ເມືອງປາກຊ່ອງ ແຂວງຈຳປາສັກ. ເມື່ອບໍ່ດົນມານີ້ ຜົນການແຂ່ງຂັນຊົງກາເຟປາກຊ່ອງ ຫຼາຍທ່ານອາດຈະໄດ້ຮັບຊາບໄປແລ້ວນະ, ພວກເຮົາຂໍແຈ້ງໃຫ້ຊາບວ່າເປັນກິດຈະກຳທີ່ໜ້າສົນໃຈຫຼາຍ. ຄືຕາມທີ່ເພິ່ນແຈ້ງມາ ກິດຈະກຳນີ້ ການແຂ່ງຂັນຊົງກາເຟປາກຊ່ອງ ອັນດັບທີ 1 ໄດ້ແກ່ ທ້າວ ບຸນສະຫວາດ ວົງປະເສີດ ຫຼືວ່າເຄນ ນັກຊົງກາເຟ ແລະ ເຈົ້າຂອງຮ້ານກາເຟຈາກນະຄອນຫຼວງວຽງຈັນ. ອັນດັບ 2 ແມ່ນທ້າວ ນະລົງສັກ ມາລີສີໂສພາ ຈາກບໍລິສັດກະສິກຳຮຸ່ງເຮືອງ ແລະ ອັນດັບທີ 3 ແມ່ນທ້າວ ສອນໄຊ ສິມມາລີ ຈາກຮ້ານສວນສູ່ຈອກ. ໂອ້ ຊື່ຮ້ານນີ້ກໍຖືວ່າໜ້າສົນໃຈເນາະ. ການແຂ່ງຂັນດັ່ງກ່າວນີ້ມີນັກຊົງກາເຟ 32 ຄົນໃນທົ່ວປະເທດເຂົ້າຮ່ວມ, ຈັດໂດຍອຳນາດການປົກຄອງເມືອງປາກຊ່ອງ ຮ່ວມກັບສະມາຄົມກາເຟລາວ ແລະ ບໍລິສັດເພັດລຸ້ງໂລດ ຂາອອກຂາເຂົ້າ. ມີຈຸດປະສົງເພື່ອສົ່ງເສີມທັກສະການຊົງກາເຟຂອງນັກຊົງກາເຟ ແລະ ສະແດງໃຫ້ເຫັນເຖິງການເຕີບໂຕຂອງນັກຊົງກາເຟທີ່ມີສີມືພາຍໃນປະເທດ. ພ້ອມນີ້ຍັງສ້າງການເຊື່ອມໂຍງລະຫວ່າງກະສິກອນ ແລະ ນັກຊົງກາເຟ, ທັງເປັນການເຜີຍແຜ່ຄວາມຮັບຮູ້ກ່ຽວກັບຄຸນນະພາບກາເຟຈາກເຂດພູພຽງບໍລະເວນຕື່ມອີກ. ການແຂ່ງຂັນຊົງກາເຟປາກຊ່ອງປະຈຳປີ 2025 ຈັດຂຶ້ນໃນບຸນກາເຟ ແລະ ຊາ, ລວມທັງຜົນຜະລິດກະສິກຳພູພຽງບໍລະເວນ ຢູ່ອະນຸສາວະລີທ່ານ ສີທົນ ກົມມະດຳ ເມືອງປາກຊ່ອງ. ເຊິ່ງການແຂ່ງຂັນດັ່ງກ່າວນີ້ກໍຖືວ່າໄດ້ຮັບຄວາມສົນໃຈຈາກສັງຄົມນີ້ຫຼາຍສົມຄວນເດ້, ເພາະວ່າໃນປັດຈຸບັນນີ້ນີ້ ເຮົາເຫັນວ່າມີຮ້ານກາເຟນ້ອຍ ຊົງກາເຟ ຂາຍກາເຟສົດນີ້ຫຼາຍເດ້. ເຈົ້າ ກໍເປັນອີກໜຶ່ງທຸລະກິດທີ່ເລີ່ມເຫັນຫຼາຍຂຶ້ນໃນປັດຈຸບັນນີ້. ເຈົ້າ, ເຊິ່ງຢູ່ທີ່ປາກຊ່ອງ ສິ່ງໜຶ່ງທີ່ດຶງດູດນັກທ່ອງທ່ຽວກໍຄືກາເຟ. ເຈົ້າ. ທ່ານຜູ້ຊົມ, ໄປທີ່ສະຖານະການຂອງທາງທ້ອງຖິ່ນ, ໄດ້ມີກອງປະຊຸມແລກປ່ຽນ ແລະ ການຮ່ວມມືວຽກງານແຮງງານຂ້າມຊາຍແດນ ລະຫວ່າງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ແລະ ເມືອງຫຼ້າ ສາທາລະນະລັດປະຊາຊົນຈີນ. ພິທີທັງສອງຝ່າຍໄດ້ສະເໜີແລກປ່ຽນວຽກງານແຮງງານຂ້າມຊາຍແດນ ລະຫວ່າງພະແນກແຮງງານສະຫວັດດີການສັງຄົມແຂວງຜົ້ງສາລີ ແຫ່ງ ສປປ ລາວ ກັບເມືອງຫຼ້າ ແຫ່ງ ສປ ຈີນ ເປັນຕົ້ນແມ່ນ ລາວ-ຈີນ ເປັນປະເທດທີ່ມີພູມສັນຖານຕິດຈອດກັນ, ເປັນບ້ານໃກ້ເຮືອນຄຽງທີ່ດີ, ຍຶດໝັ້ນສັງຄົມນິຍົມຄືດຽວກັນ ແລະ ເຄີຍມີມູນເຊື້ອມິດຕະພາບອັນດີງາມມາແຕ່ບູຮານນະການ ມາໃນປະຫວັດສາດຍຸກໃໝ່. ສາຍພົວພັນລະຫວ່າງສອງພັກສອງລັດຂອງພວກເຮົາໄດ້ຮັບການຍົກລະດັບຂຶ້ນຢ່າງຕໍ່ເນື່ອງ, ມີການພົວພັນຮ່ວມມືຮັດແໜ້ນຂຶ້ນ ແລະ ນັບມື້ນັບເດີນເຂົ້າສູ່ລວງເລິກ ແລະ ມີໝາກຜົນຕົວຈິງທີ່ເປັນຮູບປະທຳກວ່າເກົ່າ. ໂດຍສະເພາະໃນຊຸມປີຜ່ານມາ, ເມືອງຫຼ້າໄດ້ໃຫ້ການອຸ້ມຊູຊ່ວຍເຫຼືອຫຼາຍຮູບແບບ ແລະ ຫຼາຍດ້ານໃຫ້ແກ່ແຂວງຜົ້ງສາລີ. ໃນນັ້ນເດັ່ນກວ່າໝູ່ແມ່ນຂົງເຂດກະສິກຳ, ສຶກສາ, ສາທາ ແລະ ຂົງເຂດອື່ນໆ. ສະນັ້ນໄດ້ເຮັດໃຫ້ປະຊາຊົນບັນດາເຜົ່າຊາວແຂວງຜົ້ງສາລີນັບມື້ໄດ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ທັງເປັນການປະກອບສ່ວນໂດຍກົງໃນການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີໃຫ້ມີບາດກ້າວຂະຫຍາຍຕົວຂຶ້ນ, ໂດຍສະເພາະເອົາແຮງງານຂອງແຂວງເຂົ້າໄປເຮັດວຽກຢູ່ເມືອງລາ ສປ ຈີນ ໃຫ້ນັບມື້ນັບຫຼາຍຂຶ້ນ. ຈາກນັ້ນຜູ້ເຂົ້າຮ່ວມແລກປ່ຽນບົດຮຽນວຽກງານແຮງງານຂ້າມຊາຍແດນ. ຈາກນັ້ນກໍໄດ້ເຊັນບົດບັນທຶກສັນຍາຮ່ວມມືແຮງງານຂ້າມຊາຍແດນສອງເມືອງ. ຕາງໜ້າຝ່າຍ ສປປ ລາວ ຂຶ້ນເຊັນໂດຍແມ່ນ ຫ້ອງການແຮງງານ ແລະ ສະຫວັດດີການສັງຄົມ ເມືອງຍອດອູ ແລະ ເມືອງບຸນໃຕ້. ຝ່າຍ ສປ ຈີນ ຂຶ້ນເຊັນໂດຍແມ່ນທ່ານ ໄຕ ຍຸນຊວງ ເລຂາພັກ, ຫົວໜ້າຫ້ອງການຊັບພະຍາກອນມະນຸດ ແລະ ປະກັນສັງຄົມເມືອງລາ ສປ ຈີນ ໂດຍຊົງໜ້າຈາກຜູ້ເຂົ້າຮ່ວມເປັນສັກຂີພິຍານ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອາລຸນວັນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.